ເຈົ້າໃສ່ Bollinger Band ແລ້ວ ເຈົ້າເຫັນຈຸດທີ່ຕະຫຼາດລົງມາຕຳກັບເສັ້ນທີ່ເປັນສີຟ້າດ້ານລຸ່ມ ແລ້ວມີການເດ້ງລາຄາຂຶ້ນໄປ ເຈົ້າເຄີຍສັງເກດຈຸດນີ້ບໍ່? ຖ້າວ່າເຈົ້າເຫັນຈຸດນີ້ເນາະ ການທີ່ເຈົ້າເຂົ້າໄປເທຣດໃນຕະຫຼາດແລ້ວພົບເຫັນໂອກາດທອງທີ່ເຈົ້າຈະຫາເງິນຈາກຕະຫຼາດໄດ້ເນາະ ກໍຄືໂອກາດທີ່ເຮົາຈະຊື້ຂຶ້ນ. ຕົວນີ້ຈະເປັນຈຸດທີ່ສຳຄັນໃນການເທຣດຂອງແຕ່ລະຄົນໃນການໃຊ້ Bollinger Band ເນາະ. ເຮົາມາເບິ່ງວິທີການທີ່ຂ້ອຍຈະແນະນຳມື້ນີ້ ກໍຄືແນວທາງການເທຣດ. ເຫັນບໍ່ ໃນການທີ່ເຮົາເຫັນມາ ມັນລົງມາຕຳກັບໂຊນທີ່ເປັນຖານຂອງແນວຮັບ ຫຼືເສັ້ນສີສົ້ມກາງ ແລ້ວມີການເບຣກຈົນກວ່າມັນລົງມາຕຳເສັ້ນແນວຮັບຂອງມັນເນາະ. ໂອກາດທຳກຳໄລຂອງເຮົາຄືຈະຊື້ຂຶ້ນບໍລິເວນທີ່ເປັນແນວຮັບເນາະ ຫຼືເສັ້ນສີຟ້າດ້ານລຸ່ມນີ້ ເຫັນບໍ່? ເມື່ອມັນລົງມາຕຳປຶບ ຈັ່ງໃດໂອກາດທີ່ມັນຈະດີດຂຶ້ນຂຽວກໍສູງ ເຖິງມັນຈະເປັນແດງຫຼາຍສ່ຳໃດເນາະ. ຕົວນີ້ຈະເປັນວິທີການໃຊ້ Bollinger Band ເນາະ ຢາກໃຫ້ທຸກຄົນນີ້ໄປປັບໃຊ້ໃຫ້ມັນຕອບໂຈດໄດ້ຫຼາຍທີ່ສຸດເນາະ. ຕົວນີ້ຈະເປັນພຽງການແຊແນວທາງການເທຣດໃນການວິເຄາະໃຫ້ທຸກຄົນໄດ້ຮູ້ເນາະ. ສຳລັບຄົນໃດທີ່ຢາກລົງເລິກແທ້ໆ ແມ່ນຈິ້ມລິງທີ່ໜ້າໂປຣໄຟລ໌ ຂ້ອຍຈະມີຄລິບວິດີໂອ ແລະ ຄອດໃຫ້ຟຣີສຳລັບຄົນທີ່ຢາກເຂົ້າມາສຶກສາ.